ສະບາຍດີທ່ານຜູ້ຊົມ, ມື້ນີ້ວັນທີ 14 ເມສາ ປີ 2026. ມື້ນີ້ຂ້າພະເຈົ້າເອງ ແສງປະຖົມ ສິນລະວົງ ພາທ່ານຜູ້ຊົມມາທີ່ບ້ານມີໄຊ ເມືອງພູກູດ ໃນຊ່ວງສົ່ງທ້າຍປີເກົ່າ ປີ ພ.ສ. 2568 ແລະ ຕ້ອນຮັບປີໃໝ່ ປີ ພ.ສ. 2569. ພາທ່ານຜູ້ຊົມມາເບິ່ງມາຊົມເພິ່ນຕົບພະຊາຍເນາະ, ຕອນເຊົ້າເພິ່ນກະເຮັດຮີດເຮັດຄອງຢູ່ວັດຢູ່ວາ, ຕໍ່ມາຕອນແລງເພິ່ນກະມາເຮັດຮີດເຮັດຄອງຕົບພະຊາຍ. ໃນຕອນແລງມື້ນີ້ ແສງລະທົມຈະພາທ່ານຜູ້ຊົມມາເບິ່ງຕົບພະຊາຍຢູ່ທາງຫາງບ້ານມີໄຊ. ເພິ່ນຈະເຮັດຢູ່ແຖວນີ້ສອງຈຸດ, ອັນນີ້ຈະເປັນຈຸດທີໜຶ່ງ. ໄປເບິ່ງນຳກັນເລີຍບາດນີ້. ເອົາ ມື້ນີ້ສົງການທີ່ບ້ານມີໄຊ ເຂົ້າປະເພນີ 365 ວັນມີເທື່ອໜຶ່ງ ສົງການ. ມາມື້ນີ້ອາແສງລູກກໍໄດ້. ແມ່ນລະ ມາມື້ນີ້ ມາຮອດຕອນສາຍນີ້. ເອົາດີເດ້ ເຮົາໄດ້ຂັນໄດ້ຕົວໄປເຮັດກັນ ໄດ້ໝົດສູ່ຄົນ. ຮີດຄອງບ້ານມີໄຊເດ້. ຮີດຄອງບ້ານມີໄຊເນາະ. ມາມື້ນີ້ລູກ ຫຍັງ? ມາມື້ນີ້ ໜ້າມື້ຮືເພິ່ນຈັ່ງຊິເມືອ ແລ້ວ. ອາຍຸໂກປາໂສໂກປາເສກາລິ ອາຍຸສັ້ນລະຂໍໃຫ້ໝັ້ນຍາວ ອາຍຸຍາວລະຂໍໃຫ້ໝັ້ນຍາວ ໃຫ້ໄດ້ສັກກະ ປະນຳລຶກລືມໜ້າກັນເດີ ໄດ້ສັກກະເທົ່າຫາວັດສັກກະເຈົ້າສິນທາພາວະນາສິນແສນ ໃຫ້ຈະໄດ້ໃຫ້ຍະເຖິງເຈົ້າບຸນລາສັດທາທາໂຍໂກປາໂສໂກປາເສກາມິຕັນຈາສະປາໂລກາສາມິມະນາສຳພາວະເຍປາເນມະນັງໂອທານ ນີ້ລູກກໍໄປນົບນຳເພິ່ນເດີ ລູກກໍໄດ້. ຢ່າສ້າງເລື່ອງພໍເດີ ເປັນຜູ້ຍາກເປັນຜູ້ຍາກ ເປັນຜູ້ຍາກ ເປັນທາງໄດ້ເຫັນແລ້ວ ເປັນທາງໄດ້ເຈາະໄດ້ ໂຕໄດ້ມີງາມໆ ມັນເດີ ພະຍາຄຸດ ພະຍານາກ ພະຍາອິນ ພະຍາພົມ ພະຍາຍົມພະລາດ ພະຍາເວດສັນດອນ ລົງມາເປັນສັດ ລຸກໃໝ່ນັ່ງໃໝ່ ສະພາບປ່ຽນແປງແລ້ວ ລຸກໃໝ່ນັ່ງໃໝ່ ສະພາບປ່ຽນແປງ ຕາຍແລ້ວ ມັນໃຫຍ່ຍາກໃຫຍ່ເກີນ ໄດ້ວ່າລຸກໄປໄດ້ແສນກໍຍັງ ເອົາດີເດີ ເອົາດີເດີ ເອົາໄດ້ເດ້. ໂອ້ ໄດ້ໝົດສຸຄົນ. ແລ້ວຂໍເຮືອນແລ້ວ ຕັງຄຳມັກກັບປາດຖະໜາ ສຸຍັງສຸປະກາ ທັງເດັກແລະທັງນ້ອຍແລະເຍີ ໂຕຢ່າລືມຄວາມວ່າອາຈານ ໄວ້ເດ້ ສາທຸ ມາແລ້ວ ໂຕໄດ້ພູດຈັດເດີ ຈົບ ຍາວມາແທ້ ມາຢາມເດ້ ມາມື້ນີ້ຮອດຕອນສາຍ ແລ້ວສອດຍອດດີເນາະ ບາດນີ້ນະ ປີໃໝ່ ປີໃໝ່ ມາໃໝ່ເນາະ ໄປຈັກບ່ອນ ບ່ອນດຽວນີ້ ຢູ່ຄົນເດີໄດ້ ຍັງຊິເມືອ ບໍ່ ເຂົາເຈົ້າເອງເມືອ ເຂົາເດີນຈູໜຶ່ງ ສີ່ ເມືອແລ້ວ ແມ່ລູກບໍ່ມາຕິ ຈູສາມເນາະ ເຂົາຈະມາຊື້ລົດອີກຢ່າງລະກັນ. ຕໍ່ຈາກນີ້ໄປຈະພາທ່ານຜູ້ຊົມໄປເບິ່ງຕົບພະຊາຍຂອງຈຸທີສີ່ ຫຼືວ່າຄຸ້ມທີສີ່ຂອງບ້ານມີໄຊເຮົາ ເຊິ່ງຈັດຂຶ້ນຢູ່ຂອມກະຈອງ ຫຼືວ່າຄັງຍອມບາດ ເຊິ່ງເປັນຈຸດຕໍ່ລະຫວ່າງບ້ານມີໄຊ ບ້ານປຸງ ແລະ ບ້ານບົງ. ມາຮອດນີ້ ຮອດມື້ນີ້ເລີຍ. ໂອ້ ມານັ່ງດົນແລ້ວວະນີ້. ຮະ ມາມື້ນີ້ຊັ້ນຜູ້ຫຼໍ່ແດ່ ໂອ້ ຖ່າຍໝົດ. ລູກກໍນົບນຳເພິ່ນຫັ້ນ. ພໍ່ກໍຖ່າຍເອົາ. ເອົາມາມື້ນີ້ ແມ່ນລະ ມາມື້ນີ້ຕອນ 2 ໂມງ. ໝົດສູ່ຜູ້ສູ່ຄົນ ຄົນເຈັບຜູ້ເຈັບ ໄປສືບ ເບີໃໝ່ບໍ່ຕົກ ບໍ່ຕາມບໍ່ຫ່ວງ ທັງໝູໝາງົວຄວາຍໝູໝາເປັດໄກ່ ເຂົ້ານ້ຳ ອັນນີ້ກໍແມ່ນຕົບພະຊາຍເນາະ ແຕ່ວ່າຄວາມໝາຍຂອງມັນຈັກໜ້ອຍ ຈະຖາມເພິ່ນ. ທັງຍົກອຸປະສົກອຸປາສິກາ ທັງເດັກຈຳຈ້ອຍ ທັງນ້ອຍຈຳຕີ ຂໍບຸນຍາລາສີທັງຫຼາຍຜູ້ນີ້ ມານາເສດສະໂລມາເທົ່າໃດກໍດີ ບໍ່ເສດສະໂລມາເທົ່າໃດກໍດີ ມັນເນາະ ມັນເນາະ ງາມເນາະ. ສາທະຍົກ ອຸປະສົກ ອຸປະສີການິ ຄືໃຫ້ພໍ່ 13 ໃຫ້ນາງ 15 ອັນວ່າເຄາະມື້ ເຄາະວັນ ເຄາະເກີດແລ້ວກໍດີ ເຄາະບໍ່ເກີດແລ້ວກໍດີ ຄືຕິດໄປຫຼາຍ ເອີ ຕິດ ນິສິນໂນ ວາ ສະຍາໂນ ວາ ປຸລະນິບພຸຕິງ ກາລານິຍັງ ຍັດຖາ ສຸຂັງ ປະລະມັງ ສຸຂັງ ດັ່ງນີ້ກໍຂ້າເທີ້ນ. ອີກປະການໜຶ່ງ ທີ່ຈາກນັ້ນ ຄືການທານ ໄປຕົກເທວີເສຍະ ພະຍາຄຸດ ພະຍານາກ ຈົ່ງມາແນບນຳຄ້ຳຊູ ໝາຍມີສະຫາທະຍົກ ອຸປະສົກ ອຸປະສິກາ ໃນທີ່ບ້ານມີໄຊນີ້ ທັງເດັກຈັນຈ້ອຍ ທັງນ້ອຍຈັນພີ ທີ່ໃສ່ຕັ້ງຢູ່ນີ້ ປຸລະມັງ ສຸຂັງ ດັ່ງນີ້ກໍຂ້າເທີ້ນ. ມັນຄົງຂ້າທຸກແຕ່ ແລ້ວ ລຸກບໍ່ໄດ້ແລ້ວນີ້ ແມ່ນລະ ມາມື້ນີ້ຮອດຕອນ2 ໂມງ. ອັນນີ້ກໍແມ່ນແລ້ວແລ້ວບາດນີ້ເນາະ. ນີ້ ຮະ ມາລອງແມ່ ໄປລົງ ລອງແມ່. ເຖົ້າແກ່ເພິ່ນກໍໄປຢືນຢູ່ຫັ້ນກ່ອນ. ຫຼັງຈາກເພິ່ນເຮັດຮີດເຮັດຄອງແລ້ວແລ້ວ ບາດນີ້ເພິ່ນກໍມາຢືນລຽນແຖວກັນ. ອັນນີ້ກໍເປັນຄຸ້ມໜຶ່ງເນາະ ເປັນຄຸ້ມທີສີ່ ຄຸ້ມໜຶ່ງຈະເຮັດຢູ່ບ່ອນໜຶ່ງ. ບາງຄົນກໍຂຶ້ນທາງໜ້າເດີ ຢາກເຫັນໜ້າ ບໍ່ເຫັນຊ້ຳເດ້ບາງຄົນຫັ້ນນະ. ຊິມາສຳພາດອັນທາງຫົວໜ້າເພິ່ນນີ້ ຫົວໜ້າທີມງານເພິ່ນ ຫຼືວ່າເຖົ້າແກ່ເພິ່ນເນາະ ອັນຢາກໃຫ້ອະທິບາຍກ່ຽວກັບຄວາມໝາຍຂອງຕົບພະຊາຍນີ້ເນາະ ມັນມີຄວາມໝາຍແນວໃດ? ມີຄວາມໝາຍວ່າ ຝົນຕົກໄດ້ຖ່າຍຮ້ອງ ຟ້າກ້ອງໄດ້ຖ່າຍປີເດືອນ ຮີດເວີໝອງຄອງເວີເຊົ້າ ມາຕົບພະຊາຍຕັນກູຕັນກອນ ແບບວ່າ ພື້ນຖານທີ່ຜູ້ເຖົ້າສັ່ງໄວ້ ເບີຜີຫົວເຂົ້າມາລ່າ ຫ້າຮ້າຍເບີເຂົ້າມາລອງ ອັນນີ້ ຕັນກູຕັນກອນ ຕັນແຫຼວຕັນນັ້ນໄປ ທີ່ບ້ານທີ່ເມືອງ ເພິ່ນວ່າ ຮີດເບີໝອງຄອງເບີເຊົ້າ ທີ່ຜູ້ເຖົ້າເພິ່ນວ່າ ແລ້ວຂ້ອຍລະນຳພາເຂົາເຈົ້າມາ ເຮັດຮີດເຮັດຄອງ ເບີໝອງເບີເຊົ້າ ນີ້. ແຕ່ລະປີກໍເຮັດແນວນັ້ນບໍ່? ແຕ່ລະປີເຮັດແນວນີ້ໝົດຊຸປີ ແຕ່ວ່າຮອດຂອບມາແລ້ວ ສັງຂານຂຶ້ນມາແລ້ວແມ່ນເຮົາໄດ້ເຮັດ ແຕ່ລະປີເລີຍ ບໍ່ມີເຈົ້າຫົວກໍແມ່ນເຖົ້າແກ່ນີ້ໄດ້ຫຼັງ. ໂອ້ ແລ້ວມື້ໜຶ່ງເຮັດຈັກຈຸດຮະ? ມື້ນີ້ລະແມ່ນຖ້າວ່າເຮົາທັນ ລະແມ່ນເຮົາເຮັດໝົດ ພະເນີແດ່ ກັບຫົວບ້ານແດ່ ຫົວບ້ານສີ່ຈຸດ. ໂອ້ ສີ່ຈຸດເນາະ ແບ່ງ ຄຸ້ມສີ່ເຮົານີ້ລະແມ່ນ ເວົ້າດຽວມານີ້ ຄຸ້ມສາມລະໄປພະເນີ ແລ້ວຈັກມີຄົນໄປຫຼືບໍ່ໄປ ຄຸ້ມເຜີຄຸ້ມມັນມອບໃຫ້. ໂອ້ ໄປ ມື້ກີ້ເຮົາກໍໄປເບິ່ງ ແລ້ວ ແມ່ນແລ້ວ ແມ່ນແລ້ວ ເຈົ້າເລີກ ຄຸ້ມສາມໄປຫັ້ນ ຄຸ້ມສີ່ຂ້ອຍລະພາຊາວບ້ານຄຸ້ມສີ່ ຊາວບ້ານຄຸ້ມສີ່ມາຕົບຄຸ້ມເຜີຄຸ້ມມັນ. ເອີ້ນວ່າອັນນີ້ແມ່ນຊາຍແດນບ້ານມີໄຊ ຊາຍແດນບ້ານມີໄຊຕໍ່ບ້ານບົງ. ໂອ້ ບ້ານປຸງ ອັນນີ້ບ້ານບົງ ຊາຍແດນໄປນີ້. ເອີ້ນວ່າຮີດບ້ານຮີດເມືອງເນາະ ແບບບໍ່ໃຫ້ແນວທີ່ບໍ່ດີເຂົ້າມາທຳລາຍ ເຂົ້າມາທຳລາຍຢູ່ໃນບ້ານເຮົານີ້. ໃນຂອບເຂດບ້ານເຮົາ ຫຼັງນ້ຳກໍຫຼັງນ້ຳໝົດ ວ່າສີ່ເສົາຈ້ຳດິນໝົດສູ່ຜູ້ສູ່ຄົນ ບຸນນຳຄ້ຳຊູ ຊາຍແດນແທ້ມັນກໍຢູ່ຂຶ້ນຫ້ວຍຕັ້ງຂຶ້ນມາ. ຂໍອະນຸຍາດຖາມແດ່ເນາະ ສະເພາະພະຊາຍທີ່ໄດ້ຕົບຢູ່ທີ່ນີ້ທັງໝົດມີຈັກອົງ? 180 ອົງນີ້ນະ 180 ອົງ ສອງອົງເຫຍື້ອຫັ້ນ 180 ອົງ. ໂອ້ ອັນເຫຍື້ອມີຄວາມໝາຍວ່າແນວ ອັນເຫຍື້ອວ່າຕັນກູຕັນກອນ ຮີດບ້ານຮີດເມືອງ ເປັນເຄົ້າເປັນໂຄນ ເຮີແກ່ອັນສາທະຍົກອຸປະສົກອຸປາສິກາໃນທີ່ບ້ານມີໄຊນີ້. ໂອ້ ສອງຕົວນີ້ມັນ ອັນຕົວນີ້ແມ່ນຕົ້ນໂພນີ້ແມ່ນຕົ້ນໄຮນີ້ ພະເຖົ້າຫ້ວຍຫີນນັ້ນ ລາວເອົາເບ້ຍມາປູກ ລາວໄດ້82 ປີ ຕົ້ນຕົວນີ້ນະ. ແລ້ວບັດນີ້ມັນຄ້ຳເປັນແລ້ວ ປັດຈຸບັນນີ້ມາລ້ານແລ້ວ ລາວຢູ່ເບົາໆ ລາວເອົາມາປູກແຕ່ໃສວ່າ ມື້ທຳອິດເບ້ຍເທົ່ານີ້ ແລ້ວວ່າເຮັດ ວ່າຈະເຮັດຄັກດຽວ ມັນຕັນນີ້ ຕັນນີ້ເດ້ ເອີ້ນວ່າສອງຍາທາງນະ. ກັນໝົດ ຕາມຜູ້ເຖົ້າເພິ່ນວ່າໃຫ້. ໂອ້ ຕ້ອງໄດ້ເຮັດຕາມຮີດຕາມຄອງເນາະ. ຂອງຫຼານເຮົານີ້ມັນໄດ້ ຕາມເພິ່ນໃຫ້ນີ້ມາປູກນີ້ມັນໄດ້ຢູ່ 82 ປີ. ທຳມະດາບໍ່ໄດ້ຕັດແນວນີ້ເນາະ. ບໍ່ໄດ້ຕັດເດ້ ທຳມະດາມັນເປັນຮົ່ມ ປີກາຍນີ້ເພິ່ນບໍ່ຕັດ ເປັນຮົ່ມ ໂອ້ ຄັກໆ ນີ້ນະ. ສະເພາະຜູ້ທີ່ເພິ່ນມາຕັດມາລານ ກໍອາດຈະບໍ່ຮູ້ວ່າຕົ້ນໄຮຕົ້ນນີ້ມີຄວາມໝາຍຄວາມສຳຄັນແນວໃດເນາະ. ຄິດວ່າຕົ້ນໄມ້ທຳມະດາຊື່ໆ. ໂອ້ ມັນຊິແມ່ນ ລາວມາປູກເບຍອັນໜ້ອຍດຽວທໍ່ໄຂ່ສໍນີ້ ມາປູກນີ້. ແລ້ວລາວວ່າ ພໍ່ໄດ້ເອົາມາປູກອັນນັ້ນຊີ້ນະ ລາວວ່ານະ ແລ້ວຊິຮູ້ລະເພິ່ນໄປບ້ານມີໄຊນີ້ ໄປຕົບພາສາເລີຍ ໄປຕົບຢູ່ປ່າຮົ່ມຫັ້ນເລີຍ ລາວວ່າ. ລາວເອົາແຕ່ຢູ່ແຕ່ຂຶ້ນມາເດ້. ໂອ້ ອັນພວກໄຮ່ ພວກນົກກ່ຽວ. ໂອ້ ເອົາ ຂອບໃຈ ຮູ້ຄວາມໝາຍກັນແລ້ວເນາະ ບາດນີ້ນະ ຊິກັບເມືອແລ້ວເນາະ ນີ້ເນາະ. ກັບເມືອແລ້ວ ກັບເມືອບ້ານ ເມືອກ່ອນ. ມື້ເຊົ້ານີ້ເຮັດຢູ່ວັດບໍ່? ມື້ເຊົ້າເຮັດຢູ່ວັດ ເຮັດຮີດເຮັດຄອງ. ຫາເຈົ້າຫົວເຂົ້າມາກໍດົນນານ. ໂອ້ 1 ໂມງ 2 ໂມງຈັ່ງແລ້ວພິທີຢູ່ວັດ. ເຈົ້າຫົວບ້ານເລີ ບ້ານບົງ. ໄປຕ້ອນເອົາເຈົ້າຫົວບ້ານບົງ. ໂອ້ ຂຶ້ນລົດນຳເພິ່ນບາດນີ້ນະ. ນີ້ອັນນັ້ນທາງພາສາ ຜູ້ຊາຍບໍ່ຢາກມາ. ຮະ ມັນບໍ່ແມ່ນແນວຜູ້ຊາຍນະ. ບໍ່ແມ່ນແນວມາວ່າຜູ້ຊາຍ. ແມ່ນ. ໂອ້ ຜ່ານມາກໍເປັນແລ້ວ. ວ່າຄັນຊັ້ນເຮົາກໍຜິດພາດແລ້ວເດີ ຊັ້ນເຮົາຜູ້ຊາຍມາ. ແຕ່ວ່າເຮົາກໍບໍ່ໄດ້ມາຮ່ວມຮີດຄອງປະເພນີ ເຮົາມາເກັບພາບ. ເກືອບເຮັດເນາະ. ອໍ.